ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ ກະຈາຍສຽງຈາກນະຄອນຫຼວງວຽງຈັນ. ຕໍ່ໄປເຊີນທ່ານຟັງຂ່າວຫົວຂໍ້ຂ່າວສຳຄັນມີດັ່ງນີ້. ປັດຈຸບັນມີຫຼາຍປະເທດສະແດງເຈດຈຳນົງສະເໜີເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ນາຍົກລັດຖະມົນຕີມອບໝາຍໃຫ້ຄະນະສະເພາະກິດສືບຕໍ່ຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດຄຳສັ່ງເລກທີ 15 ຢ່າງເຂັ້ມງວດ. ເຈົ້າຄອງນະຄອນຫຼວງວຽງຈັນຮຽກຮ້ອງໃຫ້ທຸກຄົນໃນສັງຄົມມີສ່ວນຮ່ວມກວດສອບການປະຕິບັດໜ້າທີ່ຂອງເຈົ້າໜ້າທີ່ລັດ ແລະ ບັນຫາຕ່າງໆທີ່ເກີດຂຶ້ນ. ຫວຽດນາມຟື້ນຟູການສົ່ງອອກກາເຟ ແລະ ຢາງພາລາຄືນໃໝ່. ເລຂາທິການໃຫຍ່ອົງການສະຫະປະຊາຊາດສະເໜີເປັນຄົນກາງແກ້ໄຂຂໍ້ຂັດແຍ່ງລະຫວ່າງອິນເດຍ ແລະ ປາກິສຖານ, ລວມທັງຂ່າວທີ່ສຳຄັນອື່ນໆອີກ. ຕໍ່ໄປເຊີນທ່ານຟັງລາຍລະອຽດ. ຕອນເຊົ້າມື້ນີ້ ທ່ານ ບຸນຍັງ ວໍລະຈິດ ປະທານປະເທດ ໄດ້ສົ່ງໂທລະເລກອວຍພອນວັນຊາດເຖິງທ່ານນາງ ປັກ ກຶນເຮ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ. ເນື້ອໃນໂທລະເລກຂຽນວ່າ, ເນື່ອງໃນໂອກາດສະເຫຼີມສະຫຼອງວັນຊາດສາທາລະນະລັດເກົາຫຼີ, ຕາງໜ້າປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສົ່ງຄຳຊົມເຊີຍອັນອົບອຸ່ນ ແລະ ພອນໄຊອັນປະເສີດມາຍັງພະນະທ່ານ ແລະ ໂດຍຜ່ານພະນະທ່ານໄປຍັງປະຊາຊົນສາທາລະນະລັດເກົາຫຼີທຸກຖ້ວນໜ້າ. ຂ້າພະເຈົ້າຂໍສະແດງຄວາມຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງໃນການສ້າງສາ ແລະ ພັດທະນາປະເທດຊາດ ທີ່ລັດຖະບານ ແລະ ປະຊາຊົນສາທາລະນະລັດເກົາຫຼີຍາດມາໄດ້ຕະຫຼອດໄລຍະທີ່ຜ່ານມາ, ໂດຍສະເພາະການພັດທະນາເສດຖະກິດສາທາລະນະລັດເກົາຫຼີ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນສາທາລະນະລັດເກົາຫຼີນັບມື້ນັບດີຂຶ້ນຢ່າງຕໍ່ເນື່ອງ. ລາວ ແລະ ສາທາລະນະລັດເກົາຫຼີໄດ້ມີສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມຕະຫຼອດມາ. ການຢ້ຽມຢາມລາວຢ່າງເປັນທາງການຂອງພະນະທ່ານໃນຕົ້ນເດືອນກັນຍາຜ່ານມາ ໄດ້ເປັນຂີດໝາຍປະຫວັດສາດອັນສຳຄັນທີ່ສະແດງໃຫ້ເຫັນເຖິງການພົວພັນຮ່ວມມືລະຫວ່າງສອງປະເທດພວກເຮົາກຳລັງແຕກດອກອອກຜົນ ແລະ ຫວັງຢ່າງຍິ່ງວ່າ ການພົວພັນມິດຕະພາບ ແລະ ການຮ່ວມມືອັນດີທີ່ມີມາແລ້ວນັ້ນ ຈະໄດ້ຮັບການສືບຕໍ່ເສີມຂະຫຍາຍຍິ່ງໆຂຶ້ນ. ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ກໍຄືການປະກອບສ່ວນເພື່ອສັນຕິພາບ, ສະຖຽນລະພາບ ແລະ ການຮ່ວມມືພັດທະນາຢູ່ໃນພາກພື້ນ ແລະ ໃນໂລກ. ຂ້າພະເຈົ້າຂໍຖືໂອກາດອັນສະຫງ່າລາສີນີ້ ອວຍພອນໄຊໃຫ້ພະນະທ່ານຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃຫຍ່ຫຼວງກວ່າເກົ່າໃນໜ້າທີ່ອັນສູງສົ່ງຂອງພະນະທ່ານ ແລະ ມີຄວາມຈະເລີນຮຸ່ງເຮືອງຂອງສາທາລະນະລັດເກົາຫຼີ. ໂອກາດດຽວກັນນີ້, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ແລະ ທ່ານ ສະເຫຼີມໄຊ ກົມມະສິດ ລັດຖະມົນຕີກະຊວງການຕ່າງປະເທດ ຕ່າງກໍໄດ້ສົ່ງໂທລະເລກອວຍພອນວັນຊາດເຖິງຄູ່ຮ່ວມຕຳແໜ່ງຢູ່ສາທາລະນະລັດເກົາຫຼີເຊັ່ນດຽວກັນ. ປັດຈຸບັນມີຫຼາຍປະເທດສະແດງເຈດຈຳນົງສະເໜີເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ ເພື່ອຂະຫຍາຍການຮ່ວມມືກັບອາຊຽນໃນຮູບແບບຕ່າງໆ, ສະແດງໃຫ້ເຫັນວ່າບັນດາປະເທດນອກພາກພື້ນຮັບຮູ້ ແລະ ໃຫ້ຄວາມສຳຄັນຕໍ່ອາຊຽນຢ່າງບໍ່ຢຸດຢັ້ງ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຍົກໃຫ້ເຫັນວ່າ ໜຶ່ງໃນເປົ້າໝາຍສຳຄັນຂອງອາຊຽນ ນັບແຕ່ໄດ້ຮັບການສ້າງຕັ້ງໃນປີ 1967 ເປັນຕົ້ນມາ ແມ່ນການປົກປັກຮັກສາ ແລະ ສົ່ງເສີມສັນຕິພາບ, ສະຖຽນລະພາບ ແລະ ການຮ່ວມມືເພື່ອການພັດທະນາໃນພາກພື້ນອາຊີຕາເວັນອອກສຽງໃຕ້ ແລະ ໃນໂລກ. ເພື່ອບັນລຸເປົ້າໝາຍນີ້, ອາຊຽນໄດ້ຮັດແໜ້ນການຮ່ວມມືພາຍໃນອາຊຽນ ແລະ ຂະຫຍາຍການພົວພັນຮ່ວມມືກັບພາຍນອກຢ່າງກວ້າງຂວາງ. ຕະຫຼອດໄລຍະຫ້າທົດສະວັດທີ່ຜ່ານມາ, ອາຊຽນໄດ້ຜ່ານການທົດສອບຫຼາຍປະການ ແລະ ໄດ້ມີຜົນສຳເລັດເປັນກ້າວໆມາ. ອັນພົ້ນເດັ່ນແມ່ນອາຊຽນເປັນພາກພື້ນທີ່ມີສັນຕິພາບ, ມີສະຖຽນລະພາບ, ຊຶ່ງເປັນເງື່ອນໄຂພື້ນຖານທີ່ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດຂອງພາກພື້ນ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ຈົນກາຍເປັນເຂດເສດຖະກິດໃຫຍ່ລະດັບຫົກຂອງໂລກໃນປີ 2015. ເຫດການສຳຄັນທາງປະຫວັດສາດຂອງອາຊຽນຄັ້ງໃໝ່ນັ້ນ ໄດ້ແກ່ການປະກາດສ້າງຕັ້ງປະຊາຄົມອາຊຽນໃນວັນທີ 31 ທັນວາ ປີ 2015 ທີ່ກຸລາລຳເປີ. ໄລຍະເຄິ່ງສະຕະວັດທີ່ຜ່ານມານັ້ນ, ອາຊຽນໄດ້ມີການສ້າງບັນດາກອບຮ່ວມມືທີ່ອາຊຽນລິເລີ່ມຂຶ້ນນັ້ນ, ນອກຈາກເປັນກົນໄກເພື່ອຮ່ວມມືກັບຄູ່ຮ່ວມມືພາຍນອກແລ້ວ, ຍັງເປັນເວທີທີ່ສ້າງກາລະໂອກາດໃຫ້ຄູ່ຮ່ວມມືພາຍນອກມີໂອກາດໄດ້ປຶກສາຫາລືກັນຕໍ່ບັນດາບັນຫາທີ່ສຳຄັນເກີດຂຶ້ນໃນພາກພື້ນ ແລະ ໃນໂລກ ເພື່ອຊອກຫາຊ່ອງທາງແກ້ໄຂຮ່ວມກັນອີກດ້ວຍ. ຊຶ່ງບັນດາປະເທດນອກພາກພື້ນຕ່າງກໍຍອມຮັບບົດບາດສຳຄັນຂອງຄວາມເປັນແກນກາງຂອງອາຊຽນໃນໂຄງສ້າງພາກພື້ນພວມຜັນແປໄປ ບົນພື້ນຖານກົນໄກການຮ່ວມມືທີ່ອາຊຽນລິເລີ່ມຂຶ້ນນັ້ນເປັນຢ່າງດີ. ນາຍົກລັດຖະມົນຕີຊີ້ໃຫ້ເຫັນຕື່ມວ່າ, ມາຮອດປັດຈຸບັນນີ້ ອາຊຽນມີ 10 ປະເທດຄູ່ເຈລະຈາສົມບູນຄື ຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ອິນເດຍ, ອົດສະຕາລີ, ນູແວນເຊລັງ, ຣັດເຊຍ, ສະຫະພາບເອີຣົບ, ການາດາ, ສະຫະລັດອາເມລິກາ. ເມື່ອບໍ່ດົນມານີ້, ກອງປະຊຸມສຸດຍອດອາຊຽນຄັ້ງທີ 28 ແລະ 29 ທີ່ລາວໄດ້ຮັບກຽດເປັນເຈົ້າພາບ, ອາຊຽນໄດ້ຮັບຮອງເອົາສາມປະເທດຄື ຈີເລ, ເອຢິບ ແລະ ມາຣົກ ເຂົ້າເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ເຈົ້າຄອງນະຄອນຫຼວງວຽງຈັນຮຽກຮ້ອງໃຫ້ທຸກຄົນໃນສັງຄົມ ຕະຫຼອດເຖິງສື່ມວນຊົນ ແລະ ອົງການຈັດຕັ້ງຕ່າງໆ ໃຫ້ການສະໜັບສະໜູນ ແລະ ມີສ່ວນຮ່ວມກວດສອບການປະຕິບັດໜ້າທີ່ຂອງອົງການປົກຄອງ, ພະແນກການ ແລະ ເມືອງ, ລວມທັງເຈົ້າໜ້າທີ່ລັດທຸກຄົນ ເມື່ອເຫັນວ່າມີການລະເມີດ ແລະ ສວຍໃຊ້ໜ້າທີ່ຕຳແໜ່ງໄປໃນທາງທີ່ບໍ່ຖືກຕ້ອງ, ບໍ່ສອດຄ່ອງກັບລະບຽບກົດໝາຍກຳນົດອອກ. ທ່ານ ສີລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ໃຫ້ຮູ້ວ່າ ປັດຈຸບັນໄດ້ຮັບຮອງຫຼາຍນິຕິກຳລວມກົດໝາຍແລ້ວ, ສ່ວນຂັ້ນຕອນຕໍ່ໄປແມ່ນການຈັດຕັ້ງປະຕິບັດ, ແຕ່ຈະໃຫ້ເກີດຜົນປະໂຫຍດເປັນຈິງ ແລະ ຮັບປະກັນປະສິດທິຜົນຕາມລະດັບຄາດໝາຍທີ່ຕັ້ງໄວ້, ຕ້ອງອາໄສປະຊາຊົນກໍຄືທຸກຄົນໃນສັງຄົມ, ລວມທັງສື່ມວນຊົນ ແລະ ອົງການຈັດຕັ້ງຕ່າງໆ ມີສ່ວນຮ່ວມຫຼາຍຂຶ້ນ ເພື່ອກວດກາການປະຕິບັດໜ້າທີ່ຂອງພະນັກງານສັງກັດລັດ ແລະ ບັນຫາຕ່າງໆທີ່ເກີດຂຶ້ນໃນນະຄອນຫຼວງວຽງຈັນ. ສະເໜີ ແລະ ຮັບເອົາການກວດກາຈັດຕັ້ງປະຕິບັດໂຄງການ ແລະ ກິດຈະການຕ່າງໆ, ລວມທັງການເຄື່ອນໄຫວຂອງອົງການປົກຄອງແຕ່ຫົວທີ ແລະ ລົງວິໄນຕໍ່ຜູ້ລະເມີດ ແລະ ຜູ້ເມີນເສີຍຕໍ່ການປະຕິບັດກົດໝາຍ ແລະ ລະບຽບການ. ມອບໃຫ້ປະຊາຊົນ, ສະມາຊິກສະພາ, ອົງການຈັດຕັ້ງແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ສື່ມວນຊົນ ເຂົ້າຮ່ວມກວດສອບການປະຕິບັດໜ້າທີ່ຂອງອົງການປົກຄອງ, ຂອງພະແນກການ ແລະ ຂອງເມືອງ, ລວມທັງຂອງເຈົ້າໜ້າທີ່ພະນັກງານທຸກຄົນຢ່າງກວ້າງຂວາງກວ່າເກົ່າ. ທ່ານ ສີລະວົງ ຄຸດໄພທູນ ໃຫ້ຮູ້ຕື່ມວ່າ ຄຽງຄູ່ກັບການກວດສອບການລະເມີດລະບຽບກົດໝາຍຂອງອົງການປົກຄອງ ແລະ ເຈົ້າໜ້າທີ່ຕ່າງໆ ຂັ້ນນະຄອນຫຼວງວຽງຈັນແລ້ວ, ການປະຕິບັດນະໂຍບາຍຍ້ອງຍໍສັນລະເສີນຜູ້ທີ່ມີຜົນງານໃນພາລະກິດສ້າງສາພັດທະນາປະເທດຊາດ ຕ້ອງໃຫ້ທຸກຄົນມີສ່ວນຮ່ວມຕັດສິນເຊັ່ນດຽວກັນ ເພື່ອຈາລຶກຜົນງານຄຸນງາມຄວາມດີຂອງເຂົາເຈົ້າ, ເຮັດໃຫ້ສັງຄົມໄດ້ຮັບຮູ້ສິ່ງນີ້ຢ່າງກວ້າງຂວາງ. ນາຍົກລັດຖະມົນຕີໄດ້ໃຫ້ທິດຊີ້ນຳກະຊວງອຸດສາຫະກຳ ແລະ ການຄ້າ, ລວມທັງກະຊວງກະສິກຳ ແລະ ປ່າໄມ້ ເລັ່ງປະສານສົມທົບກັບກະຊວງກ່ຽວຂ້ອງ ຕະຫຼອດເຖິງອົງການປົກຄອງທ້ອງຖິ່ນ ເພື່ອອອກມາດຕະການເພີ່ມຕື່ມກ່ຽວກັບການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້. ທ່ານ ຈະເລີນ ເຢຍເປົາເຮີ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ ທັງເປັນໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ ທິດຊີ້ນຳຂອງນາຍົກລັດຖະມົນຕີຄັ້ງນີ້ ຍັງມອບໝາຍໃຫ້ຄະນະກວດກາສະເພາະກິດຂັ້ນສູນກາງ ສົມທົບກັບຄະນະສະເພາະກິດຂັ້ນນະຄອນຫຼວງ ແລະ ແຂວງຕ່າງໆ ສືບຕໍ່ຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃຫ້ປາກົດຜົນເປັນຈິງ. ກອງປະຊຸມນາຍົກ ຮອງນາຍົກ ໄດ້ເຫັນດີມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ປ່າໄມ້ ສົມທົບກັບກະຊວງກ່ຽວຂ້ອງ ແລະ ອົງການອຳນາດການປົກຄອງທ້ອງຖິ່ນ ເພື່ອປຶກສາຫາລື, ຈັດຕັ້ງຜັນຂະຫຍາຍ ແລະ ວາງມາດຕະການປະຕິບັດຕົວຈິງໃຫ້ແທດເໝາະ, ເຂັ້ມງວດ ແລະ ສັກສິດ. ມອບໃຫ້ຄະນະກວດກາສະເພາະກິດສູນກາງ ສົມທົບກັບຄະນະກວດກາສະເພາະກິດແຂວງນະຄອນຫຼວງ ສືບຕໍ່ຕິດຕາມກວດກາຊຸກຍູ້ການຈັດຕັ້ງປະຕິບັດຄຳສັ່ງ 15 ເປັນຕົ້ນວ່າແມ່ນ ຊຸກຍູ້ເກັບກຳເລື່ອງໄມ້ ເລື່ອງໂຮງເຟີນີເຈີຕ່າງໆຫັ້ນແຫຼະເນາະ ການແກ້ໄຂອັນນັ້ນ ບວກກັບຂະແໜງການກ່ຽວຂ້ອງ ເພື່ອເຮັດແນວໃດໃຫ້ມັນເກີດເປັນຜົນເປັນຈິງ. ທ່ານ ຈະເລີນ ເຢຍເປົາເຮີ ໃຫ້ຮູ້ຕື່ມອີກວ່າ ກອງປະຊຸມຮ່ວມລະຫວ່າງນາຍົກ ແລະ ຮອງນາຍົກລັດຖະມົນຕີໃນທ້າຍເດືອນສິງຫາຜ່ານມາ ຍັງເຫັນດີເປັນເອກະພາບກັນມອບໃຫ້ອົງການກວດກາລັດຖະບານ, ກະຊວງພາຍໃນ ສົມທົບກັບຄະນະຈັດຕັ້ງສູນກາງພັກ ກໍຄືຄະນະພັກ ແລະ ອົງການປົກຄອງທ້ອງຖິ່ນ ເອົາໃຈໃສ່ຕິດຕາມກວດກາ ແລະ ມີມາດຕະການທີ່ເໝາະສົມ ເພື່ອຍ້ອງຍໍສັນລະເສີນອົງການຈັດຕັ້ງ ແລະ ບຸກຄົນທີ່ມີຜົນງານດີເດັ່ນ, ພ້ອມທັງແກ້ໄຂບຸກຄົນ ຫຼື ການຈັດຕັ້ງທີ່ລະເມີດລະບຽບກົດໝາຍ ກໍຄືຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໃຫ້ທັນເວລາ. ໃນໂອກາດວັນຄູແຫ່ງຊາດ ວັນທີ 7 ຕຸລາປີນີ້, ທ່ານນາງ ແສງເດືອນ ຫຼ້າຈັນທະບູນ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຖະແຫຼງຂ່າວຜ່ານສື່ມວນຊົນໃນວັນສຸກຜ່ານມາ, ໂດຍທ່ານໄດ້ຝາກຄວາມຢ້ຽມຢາມຖາມຂ່າວຄວາມສາມັກຄີອັນສະໜິດສະໜົມມາຍັງຄູອາຈານໃນທົ່ວປະເທດ. ຕະຫຼອດໄລຍະຜ່ານມາ, ພາຍໃຕ້ການຊີ້ນຳນຳພາຂອງພັກ ແລະ ລັດຖະບານ, ບວກກັບຄວາມເອົາໃຈໃສ່ພະຍາຍາມຂອງຜູ້ບໍລິຫານການສຶກສາ ແລະ ກິລາ, ກໍຄືຄູອາຈານ ແລະ ການປະກອບສ່ວນຢ່າງຕັ້ງໜ້າຂອງທຸກພາກສ່ວນໃນສັງຄົມ, ນັບທັງພາກລັດ ແລະ ເອກະຊົນ, ທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະຄູ່ຮ່ວມພັດທະນາການສຶກສາ ແລະ ກິລາ, ກໍຄືການພັດທະນາຖັນແຖວຄູອາຈານ, ເຮັດໃຫ້ເຂົາເຈົ້າພັດທະນາຕົນເອງຫຼາຍຂຶ້ນ ແລະ ກາຍເປັນກຳລັງແຮງທີ່ສຳຄັນ, ເຮັດໃຫ້ການສຶກສາ ແລະ ກິລາຫັນປ່ຽນໃໝ່ທີ່ດີຂຶ້ນເປັນລຳດັບຢ່າງເປັນຮູບປະທຳ, ນັບທັງດ້ານປະລິມານ ແລະ ຄຸນນະພາບ, ສ້າງເງື່ອນໄຂໃຫ້ປະຊາຊົນລາວໄດ້ເຂົ້າເຖິງການສຶກສາຫຼາຍຂຶ້ນ. ສະຖານທີ່ການສຶກສາລະດັບຕ່າງໆ, ໂດຍສະເພາະສາຍສາມັນສຶກສາທັງພາກລັດ ແລະ ເອກະຊົນ ໄດ້ເພີ່ມຂຶ້ນໃນແຕ່ລະປີ ເປັນ ປັນການສ້າງເງື່ອນໄຂ ແລະ ໂອກາດໃຫ້ປະຊາຊົນລາວບັນດາເຜົ່າໄດ້ເຂົ້າເຖິງການສຶກສາຫຼາຍຂຶ້ນ, ເຮັດໃຫ້ການບັນລຸເປົ້າໝາຍການສຶກສາເພື່ອທຸກຄົນ ກໍຄືເປົ້າໝາຍສະຫັດສະຫວັດດ້ານການພັດທະນາໃນປີ 2015 ເກືອບຈະສຳເລັດ. ສະເລ່ຍທົ່ວປະເທດມີບາງຕົວຊີ້ບອກບັນລຸລື່ນຄາດໝາຍ ເປັນຕົ້ນ ອັດຕາການເຂົ້າຮຽນປະຖົມບັນລຸຮອດ 98.5% ຖືວ່າລື່ນຄາດໝາຍ 0.5%, ຄາດໝາຍແມ່ນ 98%. ອັດຕາເຂົ້າຮຽນມັດທະຍົມຕົ້ນບັນລຸ 82.2%, ລື່ນຄາດໝາຍຢູ່ 7.2%. ອັດຕາເຂົ້າຮຽນຊັ້ນມັດທະຍົມຕອນປາຍບັນລຸ 47.8%, ລື່ນຄາດໝາຍຢູ່ 4.8%. ພ້ອມກັນນັ້ນ ອັດຕາເດັກນ້ອຍອາຍຸ 3 ຫາ 5 ປີ ພວກເຮົາກໍວາງຄາດໝາຍໄວ້ 39%, ແຕ່ວ່າຕົວຈິງພວກເຮົາກໍໄດ້ 49%. ອັນນີ້ຖືວ່າກໍເປັນການບຸກທະລຸລື່ນຄາດໝາຍ, ແຕ່ວ່າໃນຊຸມປີຕໍ່ໜ້າຈະໄດ້ເລັ່ງໃສ່ແທ້ໆຕໍ່ການສຶກສາຂອງເດັກກ່ອນໄວຮຽນ. ນີ້ຖືວ່າເປັນຂອດສຳຄັນຫຼາຍໃນການພັດທະນາການສຶກສາ. ການສຶກສານອກໂຮງຮຽນ ພວກເຮົາກໍສາມາດປະກາດຈົບຊັ້ນປະຖົມບຳລຸງທົ່ວປະເທດ, ຊຶ່ງຈັດພິທີປະກາດເປັນທາງການໃນວັນທີ 28 ເດືອນ 8 2015. ປັດຈຸບັນນີ້ກໍຖືວ່າພວກເຮົາໄດ້ສຳເລັດ 81 ເມືອງ ແລະ ມັດທະຍົມຕອນຕົ້ນບຳລຸງ ແລະ ກໍສຳລັບແຂວງກໍມີສອງແຂວງ ແລະ ກໍນະຄອນຫຼວງ. ດ້ານຄຸນນະພາບຂອງການສຶກສາມີທ່າອ່ຽງຫັນປ່ຽນດີຂຶ້ນຕາມມາດຕະຖານຂອງການສຶກສາແຫ່ງຊາດຂອງພາກພື້ນ ແລະ ສາກົນ, ນັບທັງຄວາມຮູ້ຄວາມສາມາດຂອງຄູສອນ ແລະ ການຮຽນຮູ້ຂອງນັກຮຽນນັກສຶກສາ. ລັດຖະມົນຕີກະຊວງສຶກສາທິການ ແລະ ກິລາມີຄຳເຫັນຕື່ມວ່າ, ຜ່ານມາວຽກງານບໍລິຫານຄຸ້ມຄອງການສຶກສາ ແລະ ກິລາ ໄດ້ຫັນເຂົ້າສູ່ລະບຽບຫຼັກການທີ່ເປັນລະບົບຮັດກຸມ, ໂດຍສະເພາະການແບ່ງຂັ້ນຄຸ້ມຄອງການສຶກສາ ແລະ ກິລາ ສອດຄ່ອງຕາມທິດສາມສ້າງ. ປັດຈຸບັນຂະແໜງການສຶກສາ ແລະ ກິລາມີກົດໝາຍສາມສະບັບຄື ກົດໝາຍວ່າດ້ວຍການສຶກສາ, ກົດໝາຍວ່າດ້ວຍກິລາກາຍະກຳ ແລະ ກົດໝາຍວ່າດ້ວຍອາຊີວະສຶກສາ. ນອກນີ້ຍັງມີນິຕິກຳລຸ່ມກົດໝາຍຫຼາຍກວ່າ 190 ສະບັບ, ເຊິ່ງເປັນບ່ອນອີງໃຫ້ຜູ້ບໍລິຫານຄຸ້ມຄອງການສຶກສາ ແລະ ກິລາ, ລວມທັງຄູອາຈານປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດ. ພັກ ແລະ ລັດຖະບານໄດ້ມີແນວທາງນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມທີ່ຖືກຕ້ອງ, ສອດຄ່ອງກັບສະພາບເງື່ອນໄຂຕົວຈິງຂອງປະເທດເຮົາ. ຜູ້ບໍລິຫານການສຶກສາ ແລະ ກິລາ, ຄູອາຈານໄດ້ປະຕິບັດໜ້າທີ່ຂອງຕົນໃນການບໍລິຫານຄຸ້ມຄອງການສຶກສາ ແລະ ກິລາ, ການຈັດການຮຽນການສອນດ້ວຍຄວາມຮັບຜິດຊອບສູງ, ຊຶ່ງຄູອາຈານມີສ່ວນຮ່ວມຢ່າງໃກ້ຊິດໃນການພັດທະນາຄົນ. ຄົນເປັນປັດໄຈຕັດສິນໃນການພັດທະນາສ້າງສາປະເທດຊາດ. ຄູອາຈານນອກຈາກປະຕິບັດໜ້າທີ່ການສິດສອນແລ້ວ, ຍັງໄດ້ເຮັດໜ້າທີ່ເປັນພະນັກງານກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາວຽກງານສາມສ້າງ, ເປັນການປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືຂອງແຕ່ລະທ້ອງຖິ່ນຮາກຖານ. ເນື່ອງໃນໂອກາດວັນຄູແຫ່ງຊາດ ວັນທີ 7 ຕຸລານີ້, ໃນນາມລັດຖະມົນຕີກະຊວງສຶກສາທິການ ແລະ ກິລາ, ຕາງໜ້າໃຫ້ການນຳຂອງຂະແໜງສຶກສາ ແລະ ກິລາ ຂໍສະແດງຄວາມຍ້ອງຍໍຊົມເຊີຍຄູອາຈານທີ່ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢູ່ໃນແຕ່ລະທ້ອງຖິ່ນຮາກຖານ, ໄດ້ສິດສອນໃຫ້ຄວາມຮູ້ແກ່ນັກຮຽນ ເພື່ອເຮັດໃຫ້ນັກຮຽນສາມາດພັດທະນາເຂົາເຈົ້າຕັ້ງແຕ່ຍັງນ້ອຍ ເພື່ອຈະເປັນຊັບພະຍາກອນມະນຸດທີ່ດີຂອງປະເທດຊາດໃນຕໍ່ໄປ. ຜ່ານຂະບວນການ ແລະ ພຶດຕິກຳຕົວຈິງ, ຄູອາຈານຫຼາຍຄົນໄດ້ກາຍເປັນຄູສອນດີສອນເກັ່ງ, ກາຍເປັນຄູຊ່ຽວຊານ, ຄູປະສົບການ, ຄູຊຳນານງານ ແລະ ໄດ້ຮັບຄວາມເອົາໃຈໃສ່, ຄວາມເຊື່ອໝັ້ນຈາກພັກ, ລັດ ແລະ ສັງຄົມ. ພ້ອມດຽວກັນນີ້ກໍຂໍສະແດງຄວາມຮູ້ບຸນຄຸນມາຍັງການນຳພັກ, ລັດຖະບານທີ່ໄດ້ໃຫ້ຄວາມສຳຄັນຕໍ່ຄູອາຈານ ແລະ ຂໍຂອບໃຈການຈັດຕັ້ງທຸກໆພາກສ່ວນໃນທົ່ວສັງຄົມ, ນັບທັງອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ ທີ່ໄດ້ໃຫ້ການສະໜັບສະໜູນດ້ານງົບປະມານເຂົ້າໃນການພັດທະນາຖັນແຖວຄູອາຈານ, ເຮັດໃຫ້ຄູອາຈານໄດ້ຮັບການພັດທະນາຍົກລະດັບຄວາມຮູ້ຄວາມສາມາດ, ມີສະຖານະພາບ ແລະ ມີບົດບາດສູງຂຶ້ນໃນສັງຄົມ, ຊີວິດການເປັນຢູ່ກໍໄດ້ຮັບການປັບປຸງຂຶ້ນເທື່ອລະກ້າວ. ເພື່ອສະແດງຄວາມກະຕັນຍູຮູ້ບຸນຄຸນ, ຄວາມຈົງຮັກພັກດີ, ຄວາມເອົາໃຈໃສ່ຂອງພັກ, ລັດຖະບານ, ກໍຄືຄວາມເຊື່ອໝັ້ນຂອງສັງຄົມຕໍ່ຄູອາຈານ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຮຽກຮ້ອງມາຍັງບັນດາຄູອາຈານສອນໃນທົ່ວປະເທດ ຈົ່ງເອົາໃຈໃສ່ສືບຕໍ່ພັດທະນາ, ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດດ້ານອາຊີບ, ມີແບບແຜນການດຳລົງຊີວິດທີ່ດີ, ມີຈັນຍາບັນຂອງຄວາມເປັນຄູຕາມຫ້າຫຼັກຄຸນລັກສະນະຄື ຊື່ສັດ, ບໍລິສຸດ, ຮັກອາຊີບ, ຮັກແພງຜູ້ຮຽນ, ເປັນແບບຢ່າງນຳໜ້າ ແລະ ພັດທະນາຕົນເອງ ເພື່ອກາຍເປັນແມ່ພິມທີ່ດີຂອງຊາດ, ເປັນຄູສອນທີ່ດີຂອງປະຊາຊົນ, ສ້າງຄວາມເຊື່ອໝັ້ນ, ຄວາມມີຄຸນຄ່າໃຫ້ນັກຮຽນນັກສຶກສາ ແລະ ໃຫ້ແກ່ສັງຄົມ. ລັດຖະມົນຕີກະຊວງສຶກສາທິການ ແລະ ກິລາ ຮຽກຮ້ອງມາຍັງທົ່ວສັງຄົມ ຈົ່ງສືບຕໍ່ໃຫ້ການສະໜັບສະໜູນພັດທະນາຄູອາຈານ, ສ້າງເງື່ອນໄຂໃຫ້ເຂົາເຈົ້າໄປປະຕິບັດໜ້າທີ່ສິດສອນ, ສຶກສາອົບຮົມນັກຮຽນນັກສຶກສາ, ໄປຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ, ຊຸກຍູ້ສົ່ງເສີມໃຫ້ຄູອາຈານໄປຍົກລະດັບພັດທະນາຕົນເອງໃຫ້ດີຂຶ້ນ. ສຳລັບນັກຮຽນນັກສຶກສາຕ້ອງຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນສິດທີ່ດີຂອງຄູອາຈານ, ເປັນລູກຫຼານທີ່ດີຂອງພໍ່ແມ່, ເປັນພົນລະເມືອງທີ່ດີຂອງປະເທດຊາດ, ມີຄວາມດຸໝັ່ນພາກພຽນ, ມີຄວາມມານະອົດທົນ, ເອົາໃຈໃສ່ຕັ້ງໜ້າຄົ້ນຄວ້າຮ່ຳຮຽນ, ຮູ້ຄຸນຄ່າຂອງການຮຽນ, ໃຫ້ມີຄວາມຮູ້, ນຳເອົາຄວາມຮູ້ໄປພັດທະນາຊີວິດຂອງຕົນເອງ ແລະ ຄອບຄົວໃຫ້ດີຂຶ້ນ, ກາຍເປັນຜູ້ສືບທອດທີ່ດີ ເພື່ອສ້າງສາພັດທະນາປະເທດຊາດໃຫ້ຈະເລີນກ້າວໜ້າຂຶ້ນໄປເລື້ອຍໆ. ແລະ ພ້ອມກັນສະເຫຼີມສະຫຼອງວັນຄູແຫ່ງຊາດວັນທີ 7 ຕຸລາປີນີ້ ໃຫ້ມີເນື້ອໃນ, ມີບັນຍາກາດເບີກບານມ່ວນຊື່ນ, ບົນພື້ນຖານປະຢັດມັດທະຍັດ ແລະ ຮັບປະກັນຄວາມສະຫງົບປອດໄພຮອບດ້ານ. ການປູກເຂົ້ານາປີປີນີ້ຂອງຊາວກະສິກອນແຂວງໄຊຍະບູລີ ແມ່ນເປັນຂະບວນກວ້າງຂວາງໃນເນື້ອທີ່ 45,000 ກວ່າເຮັກຕາ, ເພີ່ມຂຶ້ນ 800 ກວ່າເຮັກຕາ ທຽບໃສ່ປີຜ່ານມາ ສະມັດຕະພາບຈະໃຫ້ໄດ້ 150,000 ກວ່າໂຕນ. ທ່ານ ຄຳເລົ່າ ຜີວັນນາ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງໄຊຍະບູລີ ຮູ້ວ່າ ສາເຫດເຮັດໃຫ້ເນື້ອທີ່ນາເພີ່ມຂຶ້ນ ຍ້ອນພະແນກກະສິກຳ ແລະ ປ່າໄມ້ແຂວງ ສົ່ງພະນັກງານວິຊາການລົງແນະນຳຊາວກະສິກອນນຳໃຊ້ເຕັກນິກວິທີການປູກເຂົ້າແບບໃໝ່ ເຮັດໃຫ້ຜົນຜະລິດດີ, ມີຄຸນນະພາບສູງຂຶ້ນກວ່າເກົ່າ. ສຳລັບເນື້ອທີ່ການປູກເຂົ້າໃນນາປີປີນີ້ເນາະ ພວກເຮົາໄດ້ຈັດຕັ້ງປະຕິບັດມາ ໄດ້ບັນລຸຄາດຄະເນຜົນຜະລິດ 156,000 ກວ່າໂຕນໃນແຜນການພວກເຮົາ. ຖ້າທຽບໃສ່ປີຜ່ານມາ ເນື້ອທີ່ປັກດຳເພີ່ມຂຶ້ນ 841 ພັນເຮັກຕາ. ການປູກເຂົ້າໃນປີນີ້ ພວກເຮົາກໍຖືວ່າໄດ້ນຳໃຊ້ທາງດ້ານເຕັກນິກອັນໃໝ່ແຫຼະ ໃຫ້ແກ່ປະຊາຊົນຊາວກະສິກອນພວກເຮົາ ຖືວ່າເປັນບັນຫາອັນໃໝ່ ເຮັດໃຫ້ປະຊາຊົນພວກເຮົາມີລາຍຮັບເພີ່ມຂຶ້ນນັ້ນແຫຼະ ແລະ ຫຼຸດຄ່າໃຊ້ຈ່າຍຄ່າແຮງງານລົງ ເຮັດໃຫ້ມີປະສິດທິຜົນສູງ. ທ່ານ ຄຳຫຼ້າ ຜິວວັນນາ ໃຫ້ຮູ້ຕື່ມວ່າ ການປູກເຂົ້ານາປີຂອງຊາວກະສິກອນແຂວງໄຊຍະບູລີມາຮອດປັດຈຸບັນ ພວມຢູ່ໃນໄລຍະບົວລະບັດຮັກສາ, ຄາດວ່າເດືອນພະຈິກຈຶ່ງຈະໄດ້ເກັບກ່ຽວທັງເຂົ້ານາປີ ແລະ ພືດລະດູຝົນຊະນິດອື່ນໆ. ຕໍ່ໄປເຊີນທ່ານຟັງລາຍງານຂ່າວຈາກທ້ອງຖິ່ນ. ວັນທີ 28 ກັນຍາຜ່ານມານີ້ ຢູ່ຫ້ອງວ່າການປົກຄອງແຂວງຊຽງຂວາງ ຈັດພິທີພົບປະແລກປ່ຽນລະຫວ່າງຄະນະບໍລິຫານຊາວໜຸ່ມແຂວງຊຽງຂວາງ ກັບຄະນະບໍລິຫານຊາວໜຸ່ມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີທ່ານ ບົວເງິນ ຫຸມໄຊຍະພົມ ກຳມະການບໍລິຫານຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານຊາວໜຸ່ມແຂວງຊຽງຂວາງ, ທ່ານ ໄຊຍະພອນ ອິນທະວົງ ເລຂາຄະນະບໍລິຫານຊາວໜຸ່ມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍສະມາຊິກຊາວໜຸ່ມທັງສອງພາກສ່ວນເຂົ້າຮ່ວມ. ໃນພິທີ ທ່ານ ບົວເງິນ ຫຸມໄຊຍະພົມ ແລະ ທ່ານ ໄຊຍະພອນ ອິນທະວົງ ກໍໄດ້ຜັດປ່ຽນກັນລາຍງານສະພາບການຈັດຕັ້ງປະຕິບັດວຽກງານບາງດ້ານໃນຂົງເຂດຕົນຮັບຜິດຊອບ. ທັງນີ້ກໍເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອນຳໄປແກ້ໄຂບັນຫາທີ່ຍັງຄົງຄ້າງຂອງວຽກງານຊາວໜຸ່ມໃນຂົງເຂດຂອງຕົນຮັບຜິດຊອບ ໃຫ້ມີຄວາມຖືກຕ້ອງສອດຄ່ອງ ແລະ ມີປະສິດທິພາບດີຂຶ້ນກວ່າເກົ່າ. ນອກຈາກນັ້ນກໍຍັງເປັນການສ້າງສາຍພົວພັນຄວາມສາມັກຄີລະຫວ່າງຄະນະບໍລິຫານງານຊາວໜຸ່ມແຂວງຊຽງຂວາງ ກັບຄະນະບໍລິຫານງານຊາວໜຸ່ມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຕື່ມອີກ. ໄພວັນ ສີວິໄລພອນ ນັກຂ່າວແຂວງຊຽງຂວາງລາຍງານ. ເມືອງວຽງພູຄາ ແຂວງຫຼວງນ້ຳທາ ຈັດກອງປະຊຸມສະຫຼຸບວຽກງານກອງທຶນຫຼຸດຜ່ອນຄວາມທຸກຍາກ ຫຼື ທລຍ ໄລຍະ 2 ແລະ ແນະນຳໂຄງການໄລຍະ 3 ໃນທ້າຍເດືອນກັນຍາຜ່ານມານີ້ ທີ່ຫ້ອງປະຊຸມສຳນັກງານປົກຄອງເມືອງ. ທ່ານ ນາງແກ້ວ ສົມພອນ ວິຊາການ ທລຍ ຂັ້ນເມືອງ ໄດ້ຂຶ້ນຜ່ານບົດສະຫຼຸບຫຍໍ້ການຈັດຕັ້ງປະຕິບັດວຽກງານ ທລຍ ໃນໄລຍະ 2 ສົກປີ 2011 ຫາ 2016. ພາຍໃນໄລຍະຜ່ານມາ ທລຍ ແມ່ນໄດ້ປະຕິບັດກິດຈະກຳຢູ່ພາຍໃນກຸ່ມບ້ານເປົ້າໝາຍຂອງໂຄງການສຳເລັດຫຼາຍໂຄງການ, ຕົ້ນຕໍແມ່ນການພັດທະນາພື້ນຖານໂຄງລ່າງ, ປັບປຸງໂຮງຮຽນ, ເສັ້ນທາງ. ໃນນັ້ນຂະແໜງການສຶກສາ ແລະ ກິລາມີສີ່ໂຄງການ, ຂະແໜງສາທາລະນະສຸກແປດໂຄງການ, ຂະແໜງກະສິກຳປ່າໄມ້ 16 ໂຄງການ ແລະ ຂະແໜງໂຍທາທິການຂົນສົ່ງຫົກໂຄງການ. ທລຍ ເຂົ້າມາຈັດຕັ້ງປະຕິບັດວຽກງານພາຍໃນເມືອງ ແມ່ນຢູ່ພາຍໃຕ້ການຊີ້ນຳນຳພາຂອງຫ້ອງການພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກ ເພື່ອປັບປຸງແກ້ໄຂຊ່ວຍເຫຼືອຄອບຄົວບ້ານທີ່ຍັງທຸກຍາກພາຍໃນເມືອງ ໃຫ້ໄດ້ເຂົ້າເຖິງຕາໜ່າງການສຶກສາ ແລະ ສາທາລະນະສຸກເປັນຕົ້ນຕໍ, ຊຸກຍູ້ຊ່ວຍທາງດ້ານການປູກ, ການລ້ຽງ, ປັບປຸງຊີວິດການເປັນຢູ່ຂອງປະຊາຊົນເຂດຫ່າງໄກສອກຫຼີກພູດອຍຢ່າງທົ່ວເຖິງ, ສ້າງໃຫ້ປະຊາຊົນຫຼຸດພົ້ນອອກຈາກຄວາມທຸກຍາກ. ພ້ອມນັ້ນ, ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການປະຕິບັດກິດຈະກຳໂຄງການຮັບຜົນດີກວ່າເກົ່າ. ພອນມະນີ ນັກຂ່າວເມືອງວຽງພູຄາ ແຂວງຫຼວງນ້ຳທາ ລາຍງານ. ທ່ານຜູ້ຟັງທີ່ເຄົາລົບ, ຕາມການຕິດຕາມກວດກາຂອງວິຊາການພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ກ່ຽວກັບການຂຶ້ນລົງຂອງລາຄາສິນຄ້າຢູ່ບາງຕະຫຼາດໃນນະຄອນຫຼວງວຽງຈັນ ຄື ຕະຫຼາດຂົວດິນ ເມືອງສີສັດຕະນາກ, ຕະຫຼາດໂພນສະຫວ່າງ ເມືອງຈັນທະບູລີ, ຕະຫຼາດໜອງດ້ວງ ເມືອງສີໂຄດຕະບອງ ແລະ ຕະຫຼາດຫົວຂົວ ເມືອງໄຊເສດຖາ ເປັນຕົ້ນ. ປະເພດເຂົ້າສານໜຽວ ອາທິດກ່ອນລາຄາ 8500 ກີບຕໍ່ກິໂລ, ອາທິດນີ້ລາຄາ 12,000 ກີບຕໍ່ກິໂລ, ເພີ່ມຂຶ້ນ 3500 ກີບ. ເຂົ້າສານເຈົ້າປະເພດ 1 ລາຄາ 10,000 ກີບຕໍ່ກິໂລ, ເຂົ້າສານເຈົ້າປະເພດ 2 ລາຄາ 9000 ກີບຕໍ່ກິໂລ. ຊີ້ນງົວປະເພດ 1 ອາທິດກ່ອນລາຄາ 75,000 ກີບຕໍ່ກິໂລ, ອາທິດນີ້ລາຄາ 85,000 ກີບຕໍ່ກິໂລ, ເພີ່ມຂຶ້ນ 10,000 ກີບ. ຊີ້ນຄວາຍປະເພດ 1 ລາຄາ 70,000 ກີບ ຫາ 75,000 ກີບຕໍ່ກິໂລ, ປະເພດ 2 60,000 ຫາ 68,000 ກີບຕໍ່ກິໂລ. ຊີ້ນໝູ ອາທິດກ່ອນລາຄາ 35,000 ກີບຕໍ່ກິໂລ, ອາທິດນີ້ລາຄາ 40,000 ກີບຕໍ່ກິໂລ, ເພີ່ມຂຶ້ນ 5,000 ກີບ. ໄກ່ລາດປອກລາຄາ 38,000 ຫາ 50,000 ກີບຕໍ່ກິໂລ, ປາກະຊັງລາຄາ 18,000 ຫາ 22,000 ກີບຕໍ່ກິໂລ. ສຳລັບໝາກເລັ່ນໃຫຍ່ລາຄາ 6,000 ກີບຕໍ່ກິໂລ, ໝາກເຜັດລາຄາ 8,000 ກີບຕໍ່ກິໂລ, ຜັກບົ້ງ 8,000 ກີບຕໍ່ກິໂລ, ຜັກສະຫຼັດ 16,000 ກີບຕໍ່ກິໂລ, ຜັກບົວລະພາ 7,000 ກີບຕໍ່ກິໂລ, ຫອມປ້ອມ 15,000 ກີບຕໍ່ກິໂລ, ຫອມບົ່ວ 15,000 ກີບຕໍ່ກິໂລ. ບັນຫາລາຄາຊີ້ນ ແລະ ພືດຜັກບາງຊະນິດເໜັງຕີງເພີ່ມຂຶ້ນ ອາດເນື່ອງມາຈາກສະພາບດິນຟ້າອາກາດປ່ຽນແປງ. ສະນັ້ນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ກວດກາເບິ່ງຄືນ ເພື່ອບໍ່ໃຫ້ລາຄາສິນຄ້າບໍລິໂພກມີທ່າອ່ຽງສູງຂຶ້ນ ແລະ ເພື່ອບໍ່ໃຫ້ຜູ້ຄ້າຂາຍສວຍໂອກາດຂຶ້ນລາຄາສິນຄ້າໃນໄລຍະນີ້. ຕໍ່ໄປເຊີນທ່ານຟັງຂ່າວອາກາດປະຈຳວັນຈາກວິຊາການກົມອຸຕຸນິຍົມ ແລະ ອຸທົກກະສາດ. ບໍລິເວນຄວາມກົດດັນອາກາດສູງ ຍັງສືບຕໍ່ປົກຄຸມເຂດພາກເໜືອຂອງປະເທດລາວ, ສົມທົບກະແສລົມຕາເວັນອອກພັດປົກຄຸມເປັນສ່ວນໃຫຍ່, ຊຶ່ງລັກສະນະເຊັ່ນນີ້ຈະເຮັດໃຫ້ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງມື້ນີ້ ເຖິງເວລາ 7 ໂມງເຊົ້າຂອງມື້ອື່ນ. ພາກເໜືອດ້ານຕາເວັນອອກ ມີເມກປົກຄຸມເປັນບາງສ່ວນ, ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ອຸນຫະພູມຕ່ຳສຸດ 16 ຫາ 18 ອົງສາ ແລະ ສູງສຸດ 26 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ມີເມກປົກຄຸມເປັນສ່ວນຫຼາຍ, ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງອຸດົມໄຊ, ຫຼວງນ້ຳທາ, ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ທີ່ນະຄອນຫຼວງວຽງຈັນ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມຕ່ຳສຸດ 21 ຫາ 23 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ພາກກາງ ມີເມກປົກຄຸມເປັນສ່ວນຫຼາຍ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບແຂວງໄຊສົມບູນ ຍັງຈະມີຝົນຕົກກະຈາຍເປັນບາງໂອກາດ, ອຸນຫະພູມຕ່ຳສຸດ 15 ຫາ 17 ອົງສາ ແລະ ສູງສຸດ 25 ຫາ 27 ອົງສາ. ພາກໃຕ້ ມີເມກປົກຄຸມເປັນສ່ວນຫຼາຍ, ຍັງຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ແຂວງຈຳປາສັກ ແລະ ອັດຕະປື, ອຸນຫະພູມຕ່ຳສຸດ 20 ຫາ 22 ອົງສາ ແລະ ສູງສຸດ 30 ຫາ 32 ອົງສາ. ສຳລັບເຂດປາກຊ່ອງ ນິຄົມ 34 ຍັງຈະມີຝົນຕົກໃນລະດັບຄ່ອຍເກືອບທົ່ວໄປ, ອຸນຫະພູມຕ່ຳສຸດ 13 ຫາ 15 ອົງສາ ແລະ ສູງສຸດ 24 ຫາ 26 ອົງສາ. ເພັດລາສີ ສົມຈັນມະວົງ ລາຍງານຈາກກົມອຸຕຸນິຍົມ ແລະ ອຸທົກກະສາດ. ເງິນຄຳຂອງເຄື່ອງໃຊ້ສັບພະສິ່ງນານາ, ນ້ຳປະປາ ນ້ຳມັນ ແຕ່ລະວັນຊົມໃຊ້, ອີກພ້ອມທັງໄຟຟ້າ ໃຫ້ພາກັນປະຢັດກ່ອນ, ເປັນທຶນຮອນຊ່ວຍສ້າງໃຫ້ລາວກ້າວວັດທະນາທ່ານເອີຍ. ຂະນະນີ້ທ່ານຜູ້ມີກຽດຕິດຕາມຮັບຟັງຂ່າວຈາກວິທະຍຸກະຈາຍສຽງແຫ່ງຊາດລາວ. ຕໍ່ໄປເຊີນທ່ານຟັງຂ່າວຕ່າງປະເທດ. ຕາມຂ່າວຕ່າງປະເທດ, ສື່ມວນຊົນຫວຽດນາມລາຍງານວ່າ ການສົ່ງອອກກາເຟ ແລະ ຢາງພາລາຂອງຫວຽດນາມມີສັນຍານການຟື້ນຕົວດີຂຶ້ນ ຫຼັງຈາກເກີດສະພາບການຜະລິດເກີນຄວາມຕ້ອງການຕໍ່ເນື່ອງມາຫຼາຍປີ. ສະຖິຕິຈາກກະຊວງພັດທະນາກະສິກຳ ແລະ ຊົນນະບົດຫວຽດນາມໃຫ້ຮູ້ວ່າ ຮອດເດືອນກັນຍາຜ່ານມານີ້, ການສົ່ງອອກກາເຟຂອງຫວຽດນາມສູງເຖິງ 1,400,000 ໂຕນ, ມູນຄ່າ 2 ຕື້ 480 ລ້ານໂດລາສະຫະລັດ. ຍອດການສົ່ງອອກ ແລະ ມູນຄ່າການສົ່ງອອກເພີ່ມຂຶ້ນຫຼາຍກວ່າ 38% ແລະ ຫຼາຍກວ່າ 22% ຕາມລຳດັບ. ຂະນະດຽວກັນ, ຄວາມຕ້ອງການຂອງຕະຫຼາດໂລກທີ່ເພີ່ມຫຼາຍຂຶ້ນ ເຮັດໃຫ້ລາຄາກາເຟພາຍໃນປະເທດຫວຽດນາມສູງຂຶ້ນ, ເຊິ່ງໄລຍະດຽວກັນນີ້ ການສົ່ງອອກຢາງພາລາຂອງຫວຽດນາມມີມູນຄ່າ 1 ຕື້ 100 ລ້ານໂດລາສະຫະລັດ, ເພີ່ມຂຶ້ນຫຼາຍກວ່າ 14 ສ່ວນຮ້ອຍ. ຕາມຂ່າວຕ່າງປະເທດ, ທ່ານ ບັນ ຄີ ມູນ ເລຂາທິການໃຫຍ່ອົງການສະຫະປະຊາຊາດ ຂໍເປັນຄົນກາງແກ້ໄຂຄວາມຂັດແຍ່ງຢູ່ເຂດກາສເມຍລະຫວ່າງອິນເດຍ ແລະ ປາກິສຖານ ຊຶ່ງມີຄວາມຮຸນແຮງຂຶ້ນ. ທ່ານ ບັນ ຄີ ມູນ ກ່າວເລື່ອງນີ້ຫຼັງຈາກເອກອັກຄະລັດຖະທູດປາກິສຖານປະຈຳສະຫະປະຊາຊາດຂໍເຂົ້າພົບເປັນການສ່ວນຕົວ ແລະ ຂໍຮ້ອງໃຫ້ທ່ານ ບັນ ຄີ ມູນ ເຂົ້າແຊກແຊງຂໍ້ຂັດແຍ່ງດ້ວຍຕົນເອງ. ສ່ວນຝ່າຍອິນເດຍກ່າວວ່າບໍ່ຕ້ອງການໃຫ້ສະຖານະການຮຸນແຮງໄປກວ່ານີ້. ໂຄສົກເລຂາທິການໃຫຍ່ອົງການສະຫະປະຊາຊາດກ່າວວ່າ ທ່ານ ບັນ ຄີ ມູນ ຂໍໃຫ້ທັງສອງປະເທດໃຊ້ຄວາມອົດທົນ ແລະ ມີມາດຕະການໂດຍໄວເພື່ອຫຼຸດຜ່ອນຄວາມເຄັ່ງຕຶງ. ທ່ານແນະນຳໃຫ້ສອງຝ່າຍແກ້ໄຂຄວາມຂັດແຍ່ງໂດຍຜ່ານການເຈລະຈາ ແລະ ການທູດ, ເຊິ່ງທ່ານ ບັນ ຄີ ມູນ ຈະເປັນຄົນກາງເພື່ອແກ້ໄຂຂໍ້ຂັດແຍ່ງ ຖ້າຫາກທັງສອງຝ່າຍມີຄວາມຕ້ອງການ. ຄວາມເຄັ່ງຕຶງລະຫວ່າງສອງປະເທດທະວີຄວາມຮຸນແຮງຂຶ້ນ ເມື່ອອິນເດຍກ່າວຫາວ່າ ກຸ່ມຕິດອາວຸດຢູ່ປາກິສຖານໂຈມຕີຖານທັບອິນເດຍຢູ່ກາສເມຍໃນຕົ້ນເດືອນກັນຍາຜ່ານມາ ແລະ ສັງຫານທະຫານອິນເດຍ 18 ຄົນ. ລ່າສຸດທາງການອິນເດຍຖະແຫຼງຂ່າວໃນວັນພະຫັດອາທິດຜ່ານມານີ້ວ່າ ໄດ້ໂຈມຕີແບບເດັດຂາດຕໍ່ກຸ່ມກໍ່ການຮ້າຍໃນກາສເມຍທີ່ຢູ່ເບື້ອງຂອງປາກິສຖານ. ໃນໄລຍະຜ່ານມາ ອິນເດຍ ແລະ ປາກິສຖານໄດ້ເຮັດສົງຄາມຕໍ່ກັນແລ້ວສາມຄັ້ງ, ໃນນີ້ສອງຄັ້ງມີສາເຫດມາຈາກການຍາດແຍ່ງດິນແດນຢູ່ເຂດກາສເມຍ. ສຳນັກຂ່າວສານຊິນຫົວຂອງທາງການຈີນລາຍງານຈາກນະຄອນຫຼວງມົສກູຂອງຣັດເຊຍວ່າ, ທ່ານ ຄົງ ສວນໂຢ ຜູ້ຊ່ວຍລັດຖະມົນຕີກະຊວງການຕ່າງປະເທດຈີນ ແລະ ທ່ານ ອີກໍ ໂມກູຣອບ ຮອງລັດຖະມົນຕີກະຊວງການຕ່າງປະເທດຣັດເຊຍ ໄດ້ເຈລະຈາແລກປ່ຽນຄວາມຄິດເຫັນຮ່ວມກັນໃນບັນຫາທີ່ເກີດຂຶ້ນຢູ່ແຫຼມເກົາຫຼີ. ສອງຝ່າຍເຫັນດີຮ່ວມກັນວ່າ ເມື່ອບໍ່ດົນມານີ້ ສະຖານະການຢູ່ແຫຼມເກົາຫຼີມີຄວາມສັບສົນ ແລະ ສະຫຼັບຊັບຊ້ອນຍິ່ງຂຶ້ນ. ຈີນ ແລະ ຣັດເຊຍບໍ່ເຫັນດີຕໍ່ການທົດລອງອາວຸດນິວເຄລຍຂອງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ຈະໃຊ້ຄວາມພະຍາຍາມຮ່ວມກັນເພື່ອບັນລຸການປອດອາວຸດນິວເຄລຍຢູ່ແຫຼມເກົາຫຼີ. ສອງຝ່າຍເນັ້ນໜັກວ່າຄວນຮັກສາສັນຕິພາບ ແລະ ຄວາມໝັ້ນຄົງຢູ່ແຫຼມເກົາຫຼີ ແລະ ອາຊີຕາເວັນອອກສຽງເໜືອ, ຕໍ່ຕ້ານການປະຕິບັດການທີ່ເຮັດໃຫ້ສະຖານະການຮ້າຍແຮງຂຶ້ນຂອງທຸກຝ່າຍທີ່ກ່ຽວຂ້ອງ. ຈີນ ແລະ ຣັດເຊຍຈະຈັບມືກັບປະຊາຄົມໂລກ, ຍຶດໝັ້ນຊຸກຍູ້ໃຫ້ຟື້ນຟູການເຈລະຈາຫົກຝ່າຍຄືນໃໝ່. ຈີນ ແລະ ຣັດເຊຍຄັດຄ້ານສະຫະລັດອາເມລິກາ ແລະ ສາທາລະນະລັດເກົາຫຼີ ຕິດຕັ້ງລະບົບປ້ອງກັນລູກສອນໄຟ ຫຼື ຕາດຢ່າງເດັດຂາດ. ທ່ານຜູ້ຟັງທີ່ເຄົາລົບ, ກ່ອນຈົບລາຍການຂ່າວພາກນີ້ ຂໍທົບທວນຄືນຫົວຂໍ້ຂ່າວສຳຄັນທີ່ທ່ານຟັງໄປແລ້ວນັ້ນອີກເທື່ອໜຶ່ງດັ່ງນີ້. ປັດຈຸບັນມີຫຼາຍປະເທດສະແດງເຈດຈຳນົງສະເໜີເຂົ້າເປັນພາຄີຂອງສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້. ນາຍົກລັດຖະມົນຕີມອບໝາຍໃຫ້ຄະນະສະເພາະກິດສືບຕໍ່ຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດຄຳສັ່ງເລກທີ 15 ຢ່າງເຂັ້ມງວດ. ເຈົ້າຄອງນະຄອນຫຼວງວຽງຈັນຮຽກຮ້ອງໃຫ້ທຸກຄົນໃນສັງຄົມມີສ່ວນຮ່ວມກວດສອບການປະຕິບັດໜ້າທີ່ຂອງເຈົ້າໜ້າທີ່ລັດ ແລະ ບັນຫາຕ່າງໆທີ່ເກີດຂຶ້ນ. ຫວຽດນາມຟື້ນຟູການສົ່ງອອກກາເຟ ແລະ ຢາງພາລາຄືນໃໝ່. ເລຂາທິການໃຫຍ່ອົງການສະຫະປະຊາຊາດສະເໜີເປັນຄົນກາງແກ້ໄຂຂໍ້ຂັດແຍ່ງລະຫວ່າງອິນເດຍ ແລະ ປາກິສຖານ. ທີ່ນີ້ ວິທະຍຸກະຈາຍສຽງແຫ່ງຊາດລາວ. ລາຍການຂ່າວພາກນີ້ໝົດພຽງເທົ່ານີ້. ດວງສະຫວັນ ຂັນທະວົງສາ ແລະ ປອງໄຕ ຈະເລີນສຸກ ອ່ານ.